ສະບາຍດີ, ມື້ນີ້ມາພົບກັບຂ້ອຍ ບີ ຈາກ ABCD Studio. ໃນເດືອນ 10 ໃກ້ໆເຂົ້າມານີ້, ຊາວຫຼວງພະບາງເກືອບຈະທຸກຄົນໜ້າຈະຮູ້ແລ້ວວ່າ ໃນວັນທີ 14 ຈະມີບຸນງານລອຍກະທົງ ແລະ ການປະກວດເຮືອໄຟ. ປີນີ້ທຸກຄົນກໍໜ້າຈະກຽມຄູ່ ຫຼື ໄປຄົນດຽວ. ໄປຄົນດຽວ ທຸກປີແຫຼະຂ້ອຍ. ເຊິ່ງຂ້ອຍກໍໄປກັບໝູ່ ໝູ່ ແລະກໍໝູ່. ຖາມວ່າຂ້ອຍໄປນຳໃຜ? ກັບໝູ່. ແລ້ວສາເຫດທີ່ມາອັດວິດີໂອຄລິບນີ້ກໍຄືຈະມາບອກວ່າ ປີນີ້ເປັນປີທີ່ພິເສດ ເພາະວ່າມັນເປັນການລວມທີມງານອີແຕະຂອບຟ້າ ແລະກໍ ABCD Studio ເພື່ອພວກເຮົາຈະເຮັດເຮືອໄຟເຂົ້າປະກວດ. ຖາມວ່າຍາກບໍ່? ຍາກ. ເຊິ່ງຄົນຫຼວງພະບາງສ່ວນຫຼາຍຈະຮູ້ວ່າມີຢູ່ສອງແບບໃນການສົ່ງເຮືອເຂົ້າປະກວດ, ເຊິ່ງກໍຄືເຮືອສະໝັກຫຼິ້ນ ແລະ ເຮືອແຂ່ງຂັນ. ພວກເຮົາໃນປີນີ້ເປັນປີທີສອງ, ປີກ່ອນໜ້ານີ້ກໍຄື 2 ປີທີ່ແລ້ວ ພວກເຮົາໄດ້ລົງເປັນເຮືອສະໝັກຫຼິ້ນໄປແລ້ວ, ແຕ່ຕອນນີ້ພວກເຮົາຈະລົງສະໝັກເປັນເຮືອໃນການແຂ່ງຂັນ ໂດຍມີຫົວຫອກນຳທັບກໍຄື ຕາ ແລະ ຂ້ອຍ ແລະ ບັນດາໝູ່ເພື່ອນ. ມື້ນີ້ເປັນມື້ທຳອິດທີ່ພວກເຮົາເລີ່ມແປງເຮືອ, ສະນັ້ນໄປເບິ່ງໂລດ. ເຮັດຫຍັງຢູ່ນີ້? ເຮັດຫົວ. ຫົວເຮືອ. ຫົວຫົງຫັ້ນແຫຼະ. ຫົວຫົງ. ຈ້າງຊ່າງມາແຕ່ດູໄບເນາະອັນນີ້. ເອົາແຕ່ດູໄບພຸ້ນເອົາມາ. ມື້ແລງນີ້ກໍຊິຊື້ປີ້ຍົນເນາະ, ຊື້ປີ້ຍົນໄປສົ່ງ ກັບປະເທດ. ຊື້ປີ້ຍົນກັບມາໃໝ່. ມື້ນີ້ສົ່ງປີ້ຍົນໄປໃຫ້ຂີ່ມາໃໝ່.